ຮັກໃນໃຈ. ບ່າວວ່າແລ້ວກໍບ່າວນິວບໍ່ມາອີ່ຫຼີບໍ່ເລີຍ. ແຕ່ວ່າຕາ ວ່າແລ້ວອີ່ຫຼີຄືບ່າວນິວ ຍັງບໍ່ແລ້ວຢູ່ກັບບ່າວນິວນະ. ບໍ່ມາອີ່ຫຼີບໍ່? ໂອ້ ໄດ້ຕົວນີ້ນະ. ຖ່າຍມັນນີ້ 49 ເອີຍ 94 ຢ່າເນາະ ແມ່ນໄວ້ ເອົາລອງເບິ່ງ ເອົາລອງເບິ່ງ ໄດ້ແມ່ນບໍ່? 94 ບໍ່? ບໍ່ມາບໍ່? ວັນນີ້ວັນເກີດກັບມື້ແລງພຸ້ນເນາະ. ຕອນເຊົ້າລາວບໍ່ມາບໍ່? ເປັນຈັ່ງໃດ ຢາກກິນເຄ້ກບໍ່? ແລ້ວບໍ່ມີຜູ້ຮ້າຍ ບໍ່ມີຜູ້ ບໍ່ມີຜູ້ຮ້າຍ ບໍ່ມ່ວນ. ອ້າຍຮ້າຍກໍໄດ້ດອກ ຢ່າມັກຮ້າຍອີ່ຫຼີກໍໄດ້. ບໍ່ນະ ບໍ່ຄືບ່າວນິວ. ຮະ? ຜູ້ອື່ນຮ້າຍກໍຍັງບໍ່ຄືບ່າວນິວຢູ່. ໂອ້ຍເນາະ ລາວບໍ່ມາອີ່ຫຼີບໍ່ມື້ນີ້? ບໍ່ມາ ລາວຕຽມມັນງານລາວເດ້ມື້ນີ້ເນາະ. ຕຽມກັນຕອນແລງ. ຮະ? ຕອນແລງພຸ້ນລະຫວາ. ກໍບໍ່ແລງພຸ້ນແຫຼະເນາະ. ເອົາ ບໍ່ແລ້ວກໍເນາະ ສະບາຍດີ ສະບາຍດີເດີ ເນາະ ພີ່ນ້ອງເນາະ. ຈັ່ງໃດກໍຂໍກາບທັກທາຍສະບາຍດີເດີ ພີ່ນ້ອງເດີເນາະ FC ກັນເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ທາງຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດນຳ ພີ່ນ້ອງເອີຍ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕາບ້ານເຮົາຄືເກົ່າເນາະ ພີ່ນ້ອງ. ຕອນນີ້ທາງບ່າວຕາເອງກະນີ້ແຫຼະພີ່ນ້ອງເອີຍເນາະ ຍັງຢູ່ເຮືອນນ້ອງນ້ອຍເພິ່ນຢູ່. ມື້ນີ້ຄືຊິບໍ່ໄດ້ຢູ່ຄ່ຳດອກ. ເພີ່ມເຕີມກໍເອື້ອຍບຸນກັບອ້າຍທອງມີລາວມາມື້ນີ້ເນາະ. ໂດຍ ກະອ້າຍລີກະກຳລັງຊິມຸ່ງໜ້າມາພີ່ນ້ອງເນາະ ແຊັດຖາມຢູ່ມື້ກີ້ນີ້. ໂດຍ ມື້ນີ້ມີແນວຊິບອກນ້ອງນ້ອຍໄດ໋ມື້ນີ້. ໂດຍ ຢາກຮູ້ຢູ່ບໍ່? ຢາກຮູ້ຢູ່. ເດົາເບິ່ງດູ ລອງເດົາເບິ່ງດູ. ບ່າວນິວບໍ່ມາ? ບ່າວນິວບໍ່ມາ. ບໍ່ເນາະ ອັນນີ້ເວົ້າຕາມທີ່ແມ່ເພິ່ນເວົ້າມາຊະເນາະ. ເພິ່ນວ່າຢາກໃຫ້ເຈົ້າເນາະ ເອົາກະສອບປູນມາມັດໃສ່ນີ້ກໍໄດ້ ຫຼືວ່າມັດໃສ່ບ່ອນໃດບ່ອນໜຶ່ງໄວ້ຖິ້ມຂີ້ເຫຍື້ອ. ໂອ້. ເພາະວ່າ ໂດຍ ມັນເລີ່ມມີຂີ້ເຫຍື້ອກະໂປະກະປ໋ອງແລ້ວ ເວລາເຈົ້າກິນ ຊຸມອ້າຍກິນ ຫຼືວ່າໃຜກິນກໍແລ້ວແຕ່ຊີ້ນະ ແບບເອົາໄປຖິ້ມໃສ່ຂີ້ເຫຍື້ອເນາະ. ເພາະວ່າກະບໍ່ມີອີ່ຫຼີ ຍອມຮັບຢູ່ ກະບໍ່ໄດ້ເຮັດ ແຕ່ວ່າເພາະວ່າມັນຮົກແບບໜຶ່ງ ບ່າວຕ້າກະຊວນນ້ອງເພິ່ນເກັບໂນ່ນນີ້ນັ້ນຢູ່. ໂດຍ. ເກັບຢູ່ບໍ່ຄລິບນີ້ ເກັບບໍ່? ເກັບເນາະ. ໂອ້ ມັນແດດ ມັນແດດ. ຈະທຳຈ້າງເງິນໄດ້ຊິເກັບບໍ່? ໂອ້ ແດດ. ຮະ? ຈ້າງເງິນກໍບໍ່ເອົາອີກ. ແດດກະຮົ່ມໄຄຢູ່. ມັນຮົ່ມ ຜູ້ຂີ້ເຫຍື້ອກໍຜູ້ແດດ. ເອົາແຖວ ນີ້ເປັນວິນກ່ອນນະ ເປັນວິນກ່ອນ. ຈັ່ງຊັ້ນແຫຼະ ມື້ແລງຈັ່ງເກັບເດີ. ໂດຍ ແດດອ່ອນຈັ່ງເກັບ. ໂດຍ. ແລ້ວກໍມື້ໜ້າ ຖ້າພໍ່ປູ່ເຈົ້າມາເຮັດນີ້ ແລ້ວກໍຈັ່ງເອົາກະສອບປູນນະ ເອົາເຮັດໄວ້ບ່ອນຖິ້ມຂີ້ເຫຍື້ອບາດນີ້. ໂດຍ. ເພິ່ນວ່າຢ້ານນີ້ແຫຼະພີ່ນ້ອງເນາະ ມັນບໍ່ງາມຫູບໍ່ງາມຕາວ່າຊັ້ນ. ກະແມ່ນຢູ່ ແມ່ນຄວາມແມ່ເພິ່ນຢູ່. ໂດຍ ພີ່ນ້ອງເອີຍ ກໍບໍ່ໄດ້ວ່າແຕ່ນ້ອງນ້ອຍຖິ້ມໃດ ເບິດຄົນນີ້ແຫຼະເນາະ ກິນນຳກັນ. ໂດຍ. ກໍບໍ່ໄດ້ວ່າແຕ່ນ້ອງເພິ່ນຜູ້ດຽວດອກ ນຳກັນ ສະອາດສະອ້າງເຮົາພີ່ນ້ອງເນາະ. ໂດຍ. ປະເດັນຕໍ່ມາພີ່ນ້ອງເອີຍເນາະ ທາງ FC ເພິ່ນກໍຢາກໃຫ້ບ່າວຕ້ານີ້ພານ້ອງນ້ອຍໄປງານວັນເກີດບ່າວນິວພີ່ນ້ອງເນາະ. ອ່ານເບິ່ງໂລດພີ່ນ້ອງເນາະ ໃນເມັ້ນນີ້ຫຼາຍພີ່ນ້ອງ ຢາກໃຫ້ບ່າວຕ້ານີ້ມາຮັບ ແບບວ່າມາຮັບນ້ອງນ້ອຍໄປ ແຕ່ວ່າບໍ່ໃຫ້ນ້ອງນ້ອຍຂີ່ລົດຈັກໄປເອງ ປະມານນີ້ນະພີ່ນ້ອງເນາະ. ຢາກໃຫ້ບ່າວຕ້າມາຮັບ ແຕ່ວ່າທັງນີ້ທັງນັ້ນກະນີ້ແຫຼະພີ່ນ້ອງເນາະ ມັນກະຂຶ້ນຢູ່ກັບຄວາມສະດວກນ້ອງເພິ່ນພີ່ນ້ອງເນາະ. ແລ້ວກະນ້ອງເພິ່ນກະໄດ້ບອກນ້ອງນິວຢ່າງແລ້ວ ແລ້ວກະນ້ອງເພິ່ນກະໄດ້ເຊີຂອງເຊີໄພຣສ໌ນ້ອງນິວຢ່າງແລ້ວແຫຼະເນາະ. ໂດຍ. ເຮັດຈັ່ງໃດຊະ ເຮົາບໍ່ສະດວກໄປຊີ້ນະ. ສ່ວນອ້າຍກະຊິວ່າ ໂອ້ ຈັ່ງຊັ້ນຊີ້ກະບໍ່ໄດ້ພີ່ນ້ອງເອີຍ. ຈັກໜ່ອຍຊິວ່າເປັນຫັ້ນເປັນນີ້ ບັດເຮົາບໍ່ໄດ້ຢາກໄປ ບໍ່ໄດ້ຢາກໄປກະນີ້ເນາະ ກະບໍ່ຕິພີ່ນ້ອງເອີຍ ກະບໍ່ຕິ ຢ່າແຫຼະ ຄືກະບໍ່ຕິນ້ອງລາວໄດ໋. ເອົາຄວາມຮູ້ສຶກຫຼັກໆເລີຍ ເຈົ້າຢ້ານຫຍັງ? ໂອ້ ຢ້ານໄປ ມັນຢ້ານວ່າເມົາມາ ຫຍັງມາ ແບບອີກຢ່າງເຮົາກໍໄປໂຕຄົນດຽວ ຜູ້ຍິງອີກບາດ. ແລ້ວກໍບໍ່ລຶ້ງໃຜຕິ ລຶ້ງແຕ່ເຂົານ້ອງນິວເນາະ. ໂດຍ ແມ່ນແຫຼະ. ແຫຼະ ກັບຊິວາງໂຕຈັ່ງໃດເດ້ບັດເນາະ. ແມ່ນແຫຼະ ເຮົາບັດບໍ່ມີຜູ້ຍິງ ແບບບໍ່ມີໝູ່ຜູ້ຍິງ ເຮົາມີຜູ້ຍິງລຶ້ງຢູ່ຫັ້ນຍັງບໍ່ໄຄເດ້ ບໍ່ໄດ້ປາກ ບໍ່ໄດ້ອີຫຍັງນະ. ກັບຮອດມື້ວັນເກີດມາແລ້ວ ຢ້ານແບບວ່າທາງນ້ອງນິວເພິ່ນກໍມີຍາດຕິພີ່ນ້ອງ ມີຄູ່ມີຄົນຫຼາຍນະ. ໂດຍ ແມ່ນແຫຼະ. ກະຊຸມອ້າຍກໍໄປຢູ່ ແຕ່ວ່າມັນກະເຂົ້າໃຈຄວາມຮູ້ສຶກນ້ອງນ້ອຍເພິ່ນຢູ່ພີ່ນ້ອງເນາະ. ແບບຄືສົມມຸດວ່າເຮົານີ້ມີຊະ ຜູ້ ຜູ້ໃດຜູ້ໜຶ່ງເຊີນເຮົາໄປງານທີ່ວ່າແບບວ່າເຮົາບໍ່ລຶ້ງແດ່ຊີ້ນະ ເຮົາລຶ້ງຢູ່ກັບຜູ້ທີ່ເພິ່ນເຊີນນັ້ນ ແຕ່ວ່າເຮົາໄປໃນສະຖານທີ່ທີ່ເຮົາບໍ່ເຄີຍໄປ ມັນກໍຢາກເກັງໆ ພີ່ນ້ອງເນາະ. ໂດຍ. ມັນຄືນ້ອງເພິ່ນກໍກັບອີກຢ່າງກໍບໍ່ໄດ້ແບບຄ່ອຍມີໝູ່ຮູ້ຈັກທາງນັ້ນຊີ້ນະ. ໂດຍ. ແລ້ວກໍນ້ອງນິວລາວກໍເວົ້າຢູ່ພີ່ນ້ອງເນາະ ຖ້າໄປກໍໄດ້ພີ່ນ້ອງເນາະ ບໍ່ໄປກໍບໍ່ເປັນຫຍັງ ເຮັດໄດ້ ເພາະວ່າຖ້າໄປກໍກຸ້ມເຈົ້າຂອງຫັ້ນແຫຼະ ຄືລາວເວົ້າແຫຼະເນາະ. ຄືເລື່ອງຢູ່ເລື່ອງກິນບໍ່ຍາກ ແຕ່ວ່າເຮົາກໍແນມບໍ່ເຫັນນະ ເຮົາກໍບໍ່ຮູ້ວ່າມັນເປັນແບບໃດແບບໃດຊີ້ນະ. ໂດຍ. ລາວກໍເວົ້າກັນເຜື່ອໄວ້ແຫຼະພີ່ນ້ອງເນາະ. ໂດຍ. ກໍເພິ່ນວ່າ ກໍ FC ກໍຫຼາຍຄົນຢູ່ ເຂົ້າໃຈນຳກັນເນາະພີ່ນ້ອງເນາະ. ແຕ່ກະຄືເວົ້າຫັ້ນແຫຼະ ຄືທາງນ້ອງນ້ອຍລາວກໍຈະໄປຢູ່ ຊ່ຳໃກ້ລາວກໍຈະໄປຢູ່ແລ້ວ. ໂດຍ. ແລ້ວກະທາງພໍ່ເພິ່ນພີ່ນ້ອງເນາະ ທາງພໍ່ເພິ່ນ ເພິ່ນຝາກເງິນມາມື້ນັ້ນແຫຼະ ກະເພິ່ນບໍ່ໄດ້ອອກຊື່ອອກນາມດອກເນາະ ກະມອບໃຫ້ນ້ອງນ້ອຍເພິ່ນແຫຼະ ເງິນທີ່ເຫຼືອຊື້ເຄ້ກຊື້ຫຍັງ ມື້ນັ້ນເນາະ ຢູ່ໃນນາ ມື້ນ້ອງນ້ອຍສາວຫ້ວຍຫັ້ນ. ໂດຍ. ແທ້ຈິງນະ ອ້າຍວ່າຊິເປີດຄລິບຢູ່ນີ້ ຊິມອບເງິນໃຫ້ເຈົ້າຢູ່ນີ້ໄດ໋. ໂດຍ. ອ້າຍບໍ່ໄດ້ຮູ້ໄດ໋ວ່າຊຸມເຈົ້າເລີ່ມແລກເວົ້າກັນແນວໃດຊີ້ນະ. ລອງສອນສູ່ຟັງຢູ່ ລອງສອນສູ່ຟັງຢູ່. ເປີດ YouTube ບໍ່ ອີຫຍັງນະ ເປີດ YouTube ໃຫ້ບ່າວນິວເປີດ YouTube ເຂົາເປີດ YouTube ເອົາງົວມາໃຫ້ອ້າຍກັບອັນທີ່ຮອດວັນເກີດອ້າຍແລ້ວເດ້ວ່າ ຊີ້ແຫຼະ. ແລ້ວເຈົ້າເລີຍຈວດເລີຍ. ເຮົາກໍບໍ່ມີຫຍັງໃຫ້ເຈົ້າ ຄັນເຈົ້າ ເຈົ້າຊິເອົາ ເຈົ້າກໍເອົາ ເຮົາກໍໃຫ້ ກໍບໍ່ປະຕິເສດ. ເອົາເລີຍ ອອກໄປເລີຍພຸ້ນນະເນາະ. ແມ່ນ. ຄືຕະກີ້ບ່າວຕ້າວ່າ ຊິເປີດກ້ອງແລ້ວຊິມອບເງິນມອບຫຍັງໃຫ້ນ້ອງເພິ່ນແຫຼະເນາະ ພີ່ນ້ອງເນາະ. ໂດຍ. ກໍບໍ່ໄດ້ຕຽມບໍ່ໄດ້ຫຍັງດອກມື້ນັ້ນນະ ແນວນີ້ແຫຼະ ກໍຈັກວ່າຈັ່ງໃດຊີ້ນະ. ໂດຍ. ຊ່ຳໃຫ້ອີ່ຫຼີກໍບໍ່ຮູ້ແຫຼະເນາະ ແຕ່ວ່ານ້ອງນິວລາວກໍບໍ່ກ້າເອົາ ພີ່ນ້ອງເນາະ. ໂດຍ. ບໍ່ກ້າເອົາ ບໍ່ກ້າເອົາ ຊິນ້ອຍຊິໃຫຍ່ກໍເວົ້າກັນຊື່ໆແຫຼະ. ໂດຍ. ຊ່ຳນ້ອຍນະ ນ້ອງນິວທຳວ່າມັນພໍຊື້ແຫຼະ ນ້ອງເພິ່ນຊິຊື້ ເພາະວ່ານ້ອງນິວນະເອົາງົວປ້າເດ້. ໂດຍ. ເອົາງົວປິ່ນປ້າ ຊິເອົາໄປໃຊ້ລາວວ່າ. ໂດຍ. ແຕ່ພໍດີອອກໄປບັກເທິກເອບອັນນັ້ນເນາະ ປຸທຸຍເນາະ ໄປເອົາ ເວົ້ານ້ອຍໆ ລາວເມົາເຄ້ກບໍ່ນີ້ວ່າ ມື້ນີ້ວ່າ ຄືໃຈແທ້ວ່າ ບັດອອກໄປເຖົ້າແມ່ລາວກໍຄືວ່າແບບພຸບພັບອີ່ຫຼີນະ. ໂດຍ. ອອກໄປຈະເວົ້າໃດ? ກໍບໍ່ໄດ້ເວົ້າຫຍັງ ກໍບ່າວນິວມາເອົາງົວກໍໃຫ້ລາວເລີຍ. ອີແມ່ກໍ ລາວເອົາກໍໃຫ້ລາວເລີຍ. ໂອ້ ກໍຊ່ຳນີ້ເລີຍ ບໍ່ໄດ້ເວົ້າອີຫຍັງເລີຍ. ຫຼໍ່ອີ່ເນາະ. ໂອ້ ພີ່ນ້ອງເນາະ ເອົາດອກ ບັດຍາມເຫັດອອກກໍຫາເຫັດແລ້ວມາຕ້ອນ ຄືອາລີວ່າແຫຼະ. ໂດຍ. ໄດ້ຢູ່ ໃຫ້ເຫັດອອກ. ກໍຄືເລື່ອງເຮືອນບັດນີ້ພີ່ນ້ອງເນາະ ຄືເລື່ອງເຮືອນນີ້ກະບລັອກກໍມາແລ້ວ ແຮ່ຊາຍເຫຼັກຫຍັງມາແລ້ວພີ່ນ້ອງເອີຍ ປູນກໍມີແລ້ວເນາະ. ຊາຍ ປູນ ເຫຼັກ ບລັອກ ກໍມີແຕ່ວິດວັນເກີດນ້ອງນິວເນາະ ກໍພໍ່ນ້ອງນິວແຫຼະພີ່ນ້ອງເອີຍ ຊິມາເຮັດ ແລ້ວກໍຄ່າຊ່າງກໍເວົ້າແລ້ວອີກກ່ອນ ຢ້ານວ່າ FC ຜູ້ເພິ່ນ 6 ລ້ານ 5 ມາເບິ່ງນຳຫຼັງຊີ້ນະ 6 ລ້ານ 5 ພີ່ນ້ອງເນາະ ເປັນເງິນບາດປະມານ 9500 ນີ້ແຫຼະ ປະມານນີ້ແຫຼະພີ່ນ້ອງເນາະ. ອັນກະ ສ່ວນກັບກຸ້ມກັບເຂົ້າກະ ເຮົາກະເຮັດຄືເກົ່າເຮົາແຫຼະນ້ອຍເນາະ. ໂດຍ. ໂດຍ. ອ້າຍກະຢາກແນະນຳເຈົ້າ ເອົາເກືອ ປາແດກ ແປ້ງນົວ ໃສ່ກະຕຸ່ມກະຕ່າມາຫ້ອຍໄວ້ຄືເກົ່າແຫຼະ. ໂດຍ. ບາງທີກະ ທີແລກບັດລາງເທື່ອເຮົາບັດຢາກເຮັດກິນນູ້ນນີ້ນັ້ນ ຫຼືວ່າ ຖ້າມີແນວກິນສຸກແລ້ວກໍແລ້ວໄປຊີ້ນະ ບາງເທື່ອບັດບໍ່ມີແນວກິນສຸກ ກໍຢາກເຮັດນັ້ນເຮັດນີ້ກໍເຮັດເນາະ. ໂດຍ. ມີສາກມີຄົກ ເກືອ ປາແດກ ແປ້ງນົວຄືເກົ່າແຫຼະ ໝໍ້ແຫກເຮົາເອົາອອກມາ. ໂດຍ. ດົນເຕີບໄດ໋ນີ້ ເພື່ອເພິ່ນຊິແລ້ວນີ້ກະ ໂອ້ຍ. ແມ່ນ ປະມານ 2 ທິດ 3 ທິດ. ພຸ້ນແຫຼະ ກໍນີ້ກະ ມັນບໍ່ຄືອັນຊ່າງກັບບ້ານເດ້. ໂດຍ. ຊ່າງກັບບ້ານແລ້ວຕື່ນເຊົ້າມາເຮົາໄດ້ເຮັດໂລດເດ້. ໂດຍ. ອັນນີ້ເພື່ອລາວຂຶ້ນມາກໍມີແຫຼະ 9 ໂມງເນາະ. ໂດຍ. 9 ໂມງ 8 ໂມງແກ່ໆ. ໂດຍ. ເດັກຂອງເຈົ້າບໍ່? ອໍ ຍາກຢູ່ນ້ອງເນາະ. ໂດຍ. ກະທ່ຽວຂຶ້ນມານຳກັນກັບພໍ່ນ້ອງນິວແຫຼະພີ່ນ້ອງເນາະ. ຈັກແລ້ວ ໂດຍ ຊິໃຫ້ລາວນອນຢູ່ພີ້? ລາວບໍ່ນອນແຫຼະ ບາດນີ້ວ່າທ່ຽວເດ້. ລາວບໍ່ນອນດອກ ເອົາວ່າຊ່າງຍາວເລີຍນອນເນາະ. ນອນ ໂດຍ ນອນ. ພໍ່ນ້ອງນິວລາວກະໜ້າຈະມີລູກມືລາວຢູ່ຕິ ພີ່ນ້ອງເອີຍ. ໂດຍ. ບ່າວຕ້າກໍຍັງບໍ່ເຄີຍເຫັນສີມືລາວເທື່ອເນາະ ໂຕກໍ່ນີ້ ແຕ່ວ່າຫຼັງຄານີ້ເຫັນແລ້ວພີ່ນ້ອງເນາະ ພາຍຸທົດສອບຫຼາຍເທື່ອຢູ່. ກໍຍັງບໍ່ເຫັນຮົ່ວເນາະ ນ້ອຍເນາະ. ໂດຍ. ຍັງຖືວ່າຜ່ານ ອັນນີ້ເວົ້າຕາມຄວາມຈິງທີ່ຍັງບໍ່ເຄີຍເຫັນພີ່ນ້ອງເນາະ ແຕ່ວ່າລາວກໍຄຸ້ມລາຄາກໍຖືວ່າໂອເຄຢູ່ເນາະ. ເຮືອນນ້ອງນ້ອຍນະມັນສູງພີ່ນ້ອງເນາະ ມັນສູງ ມັນໂຍງແດ່. ໂດຍ. ມັນສູງ ມັນໂຍງ. ມີແຕ່ວ່າມື້ແລງຊິເກັບອີ່ຫຼີບໍ່? ຮະ? ໂດຍ ໂດຍ ໂດຍ. ເກັບອີ່ຫຼີ. ເກັບຫັ້ນແຫຼະ. ເກັບໄດ້ເດີ ມື້ອື່ນມາຍັງຫົກນີ້ບໍ່ໄດ້ເດ້. ເກັບ ເກັບ. ເກັບ ເກັບໄວ້ ແລ້ວກະເອົາກະສອບມາແຫຼະ ມັດຄືແມ່ເພິ່ນວ່າ ພີ່ນ້ອງເນາະ. ໂດຍ. ແລ້ວກະເປັນຈັ່ງໃດ ໂທລະສັບຍັງໃຊ້ງານໄດ້ປົກກະຕິຢູ່ບໍ່? ໄດ້. ແຕ່ວ່າສັນຍານມັນຢາກອຸດໆອີດໆແດ່. ໂດຍ. ເທື່ອກະມັນຄ້າງຢູ່ຫຼາຍ. ໂອ້ ຢູ່ພຸ້ນເນາະ. ຄິດເບິ່ງວ່າແບັດອັນ ຄັນອັນເຮົາປິດເຄື່ອງສາກນີ້ເນາະ ແບັດອັນ 8 9 ເປີເຊັນ 10 ເປີເຊັນ ຫຼືວ່າ 20 ເປີເຊັນ ເຮົາໄປເປີດຂຶ້ນນີ້ປະມານວ່າ 60 70. ເພາະວ່າພໍ່ລັດລາວແຊັດມາອີກແລ້ວເມື່ອກີ້ນີ້ເນາະ ລາວຢາກເວົ້າເລື່ອງໂທລະສັບນີ້ແຫຼະ ລາວວ່າ ມັນເປັນແນວໃດ ລາວວ່ານະ. ກໍຄືມື້ວານນີ້ເຈົ້າຂົນບລັອກບໍ່ມື້ວານ? ໂດຍ ກໍເລີຍບໍ່ໄດ້ຮັບເພິ່ນ. ວານນີ້ກໍເມືອກໍ 7 8 9 ໂມງເດ້ ເມືອວານກໍເລີຍວ່າ ແຕ່ວ່າອ່ອນໆ ບໍ່ມີເວລາລົມກັບເພິ່ນເດ້. ເຫັນພໍ່ລາວແຊັດມາຖາມດຸຢູ່ເນາະ ເມື່ອກີ້ນີ້ກໍເຫັນແຊັດມາຢູ່. ໂດຍ. ຈ້ະ ເພິ່ນກໍເປັນຫ່ວງ ມື້ນັ້ນບັດແຖມບວກວ່າເຈົ້າລືມໂທລະສັບນະ ໂທລະສັບເຫ່ຍ ຢ້ານວ່າມັນເຫ່ຍມັນຫຍັງອີ່ຫຼີ ເພິ່ນວ່າເນາະ. ໂດຍ. ຢ້ານວ່າມັນເຫ່ຍມັນຫຍັງອີ່ຫຼີແຫຼະ. ອັນນີ້ ຂ້ອຍມີແນວ ມີວຽກຊິໃຫ້ເຈົ້າເຮັດ ເຮັດໄດ້ບໍ່? ໄດ້. ຂ້ອຍມີແນວຊິໃຫ້ເຈົ້າໄປເຊີໄພບ່າວວຽດ. ໂອ້ ເຈົ້າຊິເຮັດໄດ້ ເອົາແຜນເຈົ້າ. ເຮັດບໍ່ໄດ້ເນາະ. ຮະ? ເຮັດບໍ່ໄດ້. ເຈົ້າ ເອົາ ຊິເບິ່ງແຜນເຈົ້າ ຊິເບິ່ງແຜນເຈົ້າ. ນີ້ ຄືອັນນີ້ນີ້ ເປັນເງິນແມ່ລັດ ພີ່ນ້ອງເນາະ ເປັນເງິນແມ່ລັດ. ຜູ້ນີ້ນີ້ເພິ່ນໃຫ້ບ່າວຕ້າເນາະ ມອບໃຫ້ບ່າວວຽດ ແຕ່ວ່າບ່າວຕ້ານີ້ຊິບໍ່ມອບ ພີ່ນ້ອງເນາະ ຊິໃຫ້ນ້ອງນ້ອຍເປັນຜູ້ອອກແຜນອອກຄອນເທັນ. ເອົ້າ ແລ້ວແຕ່ເຈົ້າ. ເຮັດແບບໃດເນາະ? ຈັກແຫຼະ ເຈົ້າຊິເຮັດແບບໃດ ຂ້ອຍວາງແຜນໃຫ້ເຈົ້າບໍ່ໄດ້ ບໍ່ໄດ້ຊິອອກ ຊິເບິ່ງວິທີເຈົ້າເຮັດເອົາ ຫຼືວ່າເຈົ້າຊິເອົາແບບໃດ ເອົາເຄື່ອງໃຊ້ຫຍັງ ເຮັດແບບໃດ ຫຼືວ່າເຈົ້າມີແນວຊິໃຊ້ລາວບໍ່ ຫຼືແບບໃດ ເຮົາຊິຈ້າງຊັ້ນຊີ້ ຫຼືວ່າເຮັດໄດ້ ເອົາແຜນໂຕ. ເອີຍ ເຮັດບໍ່ໄດ້ວະ. ໂອ້ ເຮັດບໍ່ໄດ້ເນາະ ເຮັດບໍ່ໄດ້ ຄິດດຽວກັນ. ເຈົ້າຊິຈ້າງລາວບໍ່? ເອົາ ຢ້ານວ່າແບບບ່າວວຽດເຈົ້າ ແບບຂໍມາກິນໄດ້ເຈົ້າ ຄັນເຈົ້າກ້າໄປ ເຮົາກໍຊິຈ້າງເຈົ້າ ຫຼືວ່າເອົາເວິກກວ່ານີ້ບໍ່? ເອົາແບບໃດ ເຮັດແບບໃດ ແບບໃດ ວາງແຜນກໍໄດ້ ພີ່ນ້ອງເນາະ. ລາວໄປຢູ່ໄດ້ ເພາະວ່າແມ່ລາວກໍເຫັນບ່າວວຽດເນາະ ທ່ຽວຂຶ້ນມາຫານ້ອງນ້ອຍນຳບ່າວຕ້າ ແລ້ວຢ້ານວ່າພໍໄດ້ຊື້ຢູ່ຊື້ກິນເນາະ ໃສ່ນ້ຳມັນ ນ້ຳມັນ ພີ່ນ້ອງເອີຍ. ຫຼືວ່າ ອັນ ອ້າຍຊິບອກຄວາມຄິດຄວາມເຫັນຊະ ຊິເອົາວິທີຂອງເຈົ້າຊະ ວ່າເຈົ້າຊິເຮັດແບບໃດ. ມັນບໍ່ມີເດ້. ບໍ່ມີ. ກໍເລີຍບໍ່ກວບໃສ່ໝໍ້ ອ້າງໝໍ້. ບ່າວວຽດໄປລ້າງໝໍ້ໃຫ້ເຈົ້າ ເຈົ້າກໍປິດໃບໝາກອຶໃສ່ເນາະ ເອົາໃບໝາກອຶປົກໄປເດ້. ດີ ດີ. ຢ່າງໜ້ອຍເພິ່ນ ເບິ່ງຢ່າງເນາະ ເຈົ້າຊິເອີ້ນລາວມາພີ້ບໍ່? ຮະ? ເຮັດເອົາ. ບ່າວວຽດ ກິນບໍ່ຕົ້ມໝີ່? ໂອ້ ບ່າວວຽດ ມາພີ້ ກິນບໍ່ຕົ້ມໝີ່? ເຮັດຫຍັງບາດນີ້ ໃຊ້ບ່າວວຽດບໍ່ບາດນີ້? ຮະ? ໃຊ່ນະວ່າ ນັ້ນນະ ຄັກບາດ ຈ້າງດອກ. ຄືມາຂີ້ຄ້ານແທ້ນ້ອຍ. ໂຢ ມາເຮັດໃຫ້ກິນນະວ່າ ຊິໃຫ້ດອກ ຊິຈ້າງນຳມື້ນີ້ນະ ຈ້າງນຳມື້ນີ້ນະ. ໂອ້ຍ ແຕ່ວ່າຊິຈ້າງເງິນອີ່ຫຼີ ອ້າຍກໍຊິຕົ້ມເດ້. ເອົາ ເນາະ ໝໍ້ມາລ້າງໃຫ້ກ່ອນ. ໝໍ້ໄປລ້າງ. ໂອ້ ກ້າໃຊ້ອີ່ຫຼີ. ໃຊ້ແບບນີ້ເລີຍເດີ. ຮະ? ໃຊ້ແບບນີ້ເລີຍເດີ. ກ້າໃຊ້ອີ່ຫຼີ. ໂອ້ ເນາະ ສະບາຍດີເດີ. ຂີ້ຄ້ານແຫຼະ. ເພິ່ນວ່າຊິໃຊ້ເຈົ້າລ້າງໝໍ້ ເພິ່ນວ່າ ແລ້ວເພິ່ນຊິເປັນຜູ້ຕົ້ມ ເພິ່ນວ່າ. ໂຕໄປລ້າງໝໍ້ໄປ ອ້າຍຊິດັງໄຟຖ້າ. ບໍ່ແຫຼະ ເຮົາຜູ້ຍິງເນາະ. ອ້າຍຊິຕົ້ມ. ບໍ່ໄດ້ ບໍ່ຄື ບໍ່ຄື. FC ເພິ່ນເວົ້ານະ ນ້ອງນ້ອຍຄືໄມ່ໃຊ່ພີ່ເຂົາ. ບໍ່ແລ້ວ ເຮົາຢາກກິນສີມືບ່າວຫວຽດເດ້. ອ້າຍຊິເອົາມືລ້າງໃຫ້ດອກໄປ. ບໍ່ ບໍ່ ມັນ ບໍ່ ດຽວ ເອີ້ນມານີ້ເຮັດຫຍັງກໍຄ່ອຍເສຍ. ເອົາໃຈຕົ້ມໝີ່ກິນຢູ່. ໄອ້ຕົ້ມບໍ່ເປັນ. ບໍ່ເຊື່ອຫຼອກ. ເລີ່ມຫິວເດ້ ແຕ່ບໍ່ໄດ້ກິນນຳໝູ່ ເພາະວ່າ ວ່າແມ່ນວ່າຕະວ່າຫວຽດ ຫາຍ່າງດຳໝໍ້ບໍ່ເຫັນ. ຍ່າງດຳໝໍ້. ວ່າໂດ ໂຕໄປນີ້ ອ້າຍຕົ້ມໃຫ້ກິນດີກວ່າບາດ. ໂອ້ ຕົ້ມອັນນີ້ເດ້ ຕົ້ມໃຫ້ກິນໄດ້ໄຫວ ໄດ້ກິນສີມື ກິນແຕ່ສີມື. ລົດນະ ຈະໄດ້ ໄຂ່ເອົາ ຍາກ ໄຂ່ຄັກນະ ໄຂ່ເອົາໂລດ. ເອົາມາ ເອົານ້ຳມາພ້ອມເດີ ເອົານ້ຳມາ ຕົ້ມກິນນຳກັນໄດ້ເດີ ນ້ຳແຄບ ນ້ຳແຄບ. ບໍ່ໄຂ່ອີກເນາະ ປົນນັ້ນແລ້ວເນາະ ບໍ່ໄຂ່ອີກເນາະ. ໂອ້ຍ ຄືວ່າແຫຼະ ເພິ່ນລຶ້ງລົດຜູ້ບ່າວເພິ່ນເດ້. ນ້ຳໄວ້ນັ້ນກິນບໍ່ໄດ້. ບໍ່ໄດ້ມາກິນ. ນ້ຳອ້າຍແຫຼະ ແຕ່ວ່າເອົາຕົ້ມລົງກໍໄດ້. ມີແບບນີ້ເດ້ ບໍ່ລະ ລ້າງ ລ້າງໝໍ້ເພິ່ນວ່າ. ເດີ. ບໍ່ລ້າງກໍໄດ້ ເປັນຫຍັງ? ໂຢ ກິນແລ້ວເພິ່ນບໍ່ລ້າງ. ເອົາໜ້ອຍ ເງິນໃຜລະໜ້ອຍ? ແມ່ນຫຍັງອັນນີ້? ຫາ ຂອງໃຜອັນນີ້? ເງິນເຮົາບໍ່ຈັກ. ຈັກແລ້ວ. ໂອ້ ບໍ່ໄດ້ໃດ. ອ້າວ ໂອ້ ເຢີ ຍັງໄດ້ເນາະ. ອ້າວ ບໍ່ນະ. ບໍ່ຮູບເດີໂຕນີ້ເດີ. ບໍ່ໄດ້ເດີ. ຮູບເງິນໃຜ? ເງິນໃຜ? ເງິນເຮົານີ້ແຫຼະ. ຊື່ແນວໃດເອົາ? ຊື່ນ້ອຍ. ຊື່ນ້ອຍ. ເລກເງິນແນວໃດ? ນາງນ້ອຍ. ບໍ່ ເລກມັນ ເລກເງິນກໍນາງນ້ອຍ. 2 2 4 5 6 3 4 ເດ້. ບໍ່ ບໍ່. ເອົາຕົວລອງຖ້ວຍຈັກດີ ມີຈັກໃບເອົາ? ມີຈັກໃບ? ມີສອງ. ບໍ່ ບໍ່ ເອົາ ອ້າຍໃຫ້ຖ້ວຍເລກທ້າຍນະ ເຈົ້າຖ້ວຍຖືກນີ້ ບ່າວຫວຽດວ່າ 29 ກັບ 95. ເບິ່ງດູບ່າວຫວຽດ. ກິນຂາດແລ້ວໃບໜຶ່ງ. 58 30. ອ້າວ ເອົ້າ ເອົາ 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 ບໍ່ໄດ້ເປັນເງິນເຮົາ. ຈະຖ້ວຍຖືກກັບເງິນບ່າວຫວຽດເທົ່ານັ້ນແລ້ວຊັ້ນ. ເອົ້າ ແມ່ນບໍ່? ອັນນີ້ແຜນນ້ອງນ້ອຍ ແຜນນ້ອງນ້ອຍ ຖາມນ້ອງນ້ອຍເດີ. ບໍ່ຈັກນຳເດີໂຕນີ້ເດີ. ເງິນເຮົາລະ ແຜນຢູ່. ເງິນໃຜກໍຢ່າ ເຄຍກັນແລ້ວ ອ້າຍບໍ່ໄດ້ຮູ້ໃດ. ໄປເມືອເດີຫາ. ເອົ້າ ອ້າຍບໍ່ໄດ້ຈັກຫຍັງນຳໂຕໃດ. ເອົ້າ ບໍ່ ເຮົາ ບອກເພິ່ນຈະດີແຫຼະ ຈັ່ງວ່າມອບໃຫ້ເພິ່ນກະ ລ້າງໝໍ້ ເຫັນຕົງນີ້ ຕົງນີ້ນີ້. ເອົາ ຈົບເຈືອ ຈົບເຈືອ. ບອກເພິ່ນຈົບເຈືອ ບອກເພິ່ນຈົບເຈືອ. ເງິນບ່າວຕ້າ ເຮັດອີ່ຫຍັງ ວາງແຜນ ໃຫ້ເຈົ້າໄປລ້າງໝໍ້ຕົ້ມໝີ່ໃຫ້. ສະພາຍເດ້. ແຕ່ວ່າແຜນເພິ່ນ ເພິ່ນຢາກເຮັດແນວນີ້. ໂອ້ ແລ້ວໜ້ອຍ ບໍ່ນຽນບໍ່ເວິກໜ້ອຍ. ພໍແລ້ວສ່ຳນີ້. ສ່ຳນີ້ບໍ່? ອັນນີ້ຄືກໍຊິບໍ່ຂັດເພິ່ນນະ ຢາກເບິ່ງຄອນເທັນເພິ່ນ ພີ່ນ້ອງເນາະ. ເພິ່ນວ່າເພິ່ນ ຄອນເທັນເພິ່ນ ເພິ່ນຊິໃຊ້ໝໍ້ ແລະຊິໃຊ້ບ່າວຫວຽດໄປລ້າງໝໍ້ເພິ່ນ. ເອົາເນາະ. ໂດຍ. ແຕ່ບ່າວຕ້ານີ້ ຫ້ວຍ ບໍ່ໄດ້ມີຄອນເທັນເດ້ພີ່ນ້ອງເອີຍ ກໍວ່າຊິເອົາໃຫ້ແລ້ວແຫຼະເນາະ. ພໍດີທາງແມ່ລັດເພິ່ນເນາະ ເພິ່ນເຫັນບ່າວຫວຽດຂຶ້ນມາ ພໍໄດ້ຊື້ຢູ່ຊື້ກິນ ໄດ້ຊື້ນ້ຳເມືອກນ້ຳມັນນີ້ແຫຼະພີ່ນ້ອງເນາະ ໃຫ້ເບິ່ງບ່າວຫວຽດແດ່ເດີວ່າຊັ້ນ. ເອົາ ຈັ່ງໃດກໍຂອບໃຈທາງແມ່ລັດເດີເນາະ ທີ່ເອົາເງິນມາທຳເນາະ ໃຫ້ລູກພໍໄດ້ໃສ່ນ້ຳເມືອກນ້ຳມັນ ກໍຂໍໃຫ້ແມ່ຢູ່ດີມີແຮງເດີ ໄປທາງໃດມາທາງໃດຕະຫຼອດປອດໄພເນາະ ຄຸນພະຄຸນເຈົ້າຄຸ້ມຄອງ. ໂດຍ ໂດຍ ສາທຸ. ເວົ້າແລ້ວບ່າວຫວຽດກໍໄດ້ ເພິ່ນວ່າ ພໍໄດ້ ຄ່ອຍດີບໍ່? ໃຫ້ ບໍ່ໄດ້ຍວດເພິ່ນວ່າ ວ່າເຂົາບໍ່ຢາກໄດ້ກໍ ໂອ້ ເຈົ້າກໍຢາກໄດ້ຢູ່ບໍ່ຊັ້ນ? ຢາກໄດ້ຢູ່ບໍ່? ໄດ້ ປາດຖະໜາເອົາຫຍັງກໍໄດ້ດອກເຈົ້ານະ ບໍ່ຍາກດອກ. ເນມຈະປາດຖະໜາເອົາຜົວເຂົາເດີ. ໂດ ຜົວເຂົາກໍ ຜົວເຂົາຄືເປົ້າໝາຍ. ບໍ່ ຢ່າ ເມຍເຂົາບໍ່ທັນຕຸ້ຍກໍເຮົາກໍແພ້ທີ່ໄດ້ຄືກັນ. ອໍ ໂດນໂລະອີ່ຫຼີ. ບັດນີ້ແລ້ວເມຍອ້າຍກັບເມຍບໍ່ໄດ້ໃໝ່ມາ. ບໍ່ ເຮັດແລ້ວກໍສູ້ແບບນີ້ບໍ່ໄດ້. ເຮົາກໍວ່າສູ້ແບບນີ້ບໍ່ໄດ້ແລ້ວເນາະ. ເອົາ ເວົ້າແລ້ວກໍຫິວເຂົ້າເລີຍເນາະ. ຕົ້ມອີ່ຫຼີໄດ໋ ຢາກອີ່ຫຼີໄດ໋ ຢາກອີ່ຫຼີ. ເອົານ້ຳມາເທື່ອນ້ອຍ ຂ້າງໝູ່ໃດ ເພາະໝູ່ເຮົາຕົ້ມຫົວຫັ້ນເດ້. ແມ່ນໆໆ ຖືວ່າຊ່ຳຂີ້ຄ້ານ ໄດ້ເວີຍ. ເອົາໄວ້ ເບິ່ງ ອ້າຍຊິລອງເບິ່ງ. ເຈົ້າຢາກຢູ່ບໍ່ລະນ້ອຍ ເຈົ້າຢາກຢູ່ບໍ່? ມັນບໍ່ໄດ້ບອກເລີຍ. ບໍ່ຢາກປານໃດ. ບໍ່ຢາກປານໃດ. ຄັນບໍ່ຢາກ ບໍ່ຢາກ. ບໍ່ ເຮົາກໍກິນ ກິນເຂົ້າຫຍັງກໍໄດ້ຢູ່. ເກັບໄວ້ກ່ອນ ນ້ອງນ້ອຍຊິເອົາ. ມາ ນ້ອຍ ຕົ້ມໂລດ. ແລ້ວແຕ່ ຊັ້ນຕົ້ມໃຫ້ກິນກໍກິນ. ແລ້ວບໍ່ຕ້າຢາກໄດ້ຈັງຫວະນີ້. ຈ້າງເຈົ້າເດ້. ບໍ່ນະ. ບໍ່ເດ້. ເຄີຍຕົ້ມເລີຍກໍກິນ. ຢາກອີກບໍ່? ແຕ່ວ່າຍັງບໍ່ຢາກກິນອັນນັ້ນຂອງສາວອັນນັ້ນກິນ. ແມ່ນບໍ່? ໂອ້ ແຕ່ວ່າແບບນີ້ກໍຄືຊິແຊບຢູ່ນະ. ເອົາ ນ້ອງນ້ອຍ ພີ່ນ້ອງເອີຍ ຕົ້ມໃຫ້ນ້ອງນ້ອຍກິນກ່ອນ. ເອົາ ມື້ນີ້ນ້ອງນ້ອຍຈ້າງບ່າວຫວຽດຕົ້ມໝີ່ ພີ່ນ້ອງ. ເວົ້າກັນເດ້. ເອົາ ກິນຊິມືບ່າວຫວຽດເລີຍ. ໃຫ້ຊິລ້າງມືກ່ອນ. ໄດ້ເລີຍ. ຮັກໃນໃຈ ບ່າວວ່າແລ້ວກໍບ່າວນິວບໍ່ມາອີກບໍ່ໄດ້ ແຕ່ວ່າຕາ ຫຶ? ວ່າແລ້ວອີ່ຫຼີຄືບ່າວນິວ ຍັງບໍ່ແລ້ວຢູ່ກັບບ່າວນິວນະ. ບໍ່ມາອີ່ຫຼີບໍ່? ໂອ້ ໄດ້ຕົວນີ້ນະ. ຖ່າຍມັນນີ້ 49 ເອີຍ 94 ຢ່ານະ. ແມ່ນໄວ້ ເອົາ ລອງເບິ່ງ ເອົາລອງເບິ່ງ ແມ່ນບໍ່? 94 ບໍ່? ວ້າວ ບໍ່ໄດ້ ໂອ້ຍ ໄດ້ຈັກວ່ານີ້ເນາະ ຕຸ່ມຈຸ້ວ່າໂລດ. ເຮີ້ຍ ເຫັນຈັກນະ. ຢຸດບາດນີ້ ຖາມກ່ອນ ໄດ້ເງິນຊິເອົາໄປເຮັດຫຍັງບາດນີ້ ສອງໃບນັ້ນນີ້? ແມ່ນເຕີມນ້ຳມັນເດ້. ເຕີມນ້ຳມັນບໍ່? ໂອ້ ຄືວ່າຈົນລົ້ນຖັງແຫຼະ. ມື້ໜ້າເດ້. ເຮົາເກັບໄວ້ຊື້ມື້ໜ້າ. ກະເງິນແມ່ລັດຄືກັນ ເງິນແມ່ລັດຄືເກົ່າເນາະ ເພາະວ່າເພິ່ນຝາກມາງານວັນເກີດບ່າວນິວເນາະ ປາຍມັນ ສ່ວນທີ່ເຫຼືອກໍແບ່ງປັນໃຫ້ນ້ອງແດ່ເດີ ວ່າຊັ້ນເນາະ ນ້ອງນ້ອຍກັບບ່າວຫວຽດ. ໂດຍ. ພີ່ນ້ອງເນາະ ກະບ່າວນິວກໍຖ້າລຸ້ນເບິ່ງມື້ແລງ ພີ່ນ້ອງເນາະ ວ່າຊິເທົ່າໃດ ພີ່ນ້ອງເອີຍ. ໂດຍ ຖ້າລຸ້ນ ຖ້າລຸ້ນ ດີໃຈຢູ່ບໍ່? ໂອ້ ດີໃຈເລີຍ. ບໍ່ໄດ້ໃຊ້ໃນເມືອງນ້ຳມັນເນາະ. ໂດຍ. ເອົາ ຂອບໃຈແມ່ເພິ່ນດູຊັ້ນ. ຂໍຂອບມອກຂອບໃຈແມ່ລັດຫຼາຍໆເດີ ທີ່ຝາກເງິນຝາກຄຳມາໃຫ້ນ້ອງນ້ອຍ. ໂດຍ. ກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີແມ່ເດີ. ໂດຍ ສາທຸ. ໂອເຄ ບັດນີ້ເຄຍວຽກຊຸມເຈົ້າ ໃຫ້ໄດ້ກິນໄດ້ ຖ້າກິນແບບພະຍາເດີບັດນີ້. ໂດຍໆ. ມາໃໝ່ນະບັດນີ້. ຈ້າງບໍ່ຈ້າງບໍ່ໜ້ອຍ ຈັກໝໍ້ໜຶ່ງສອງໝໍ້. ເອົາເລີຍ ເອົາໃຫ້ໄດ້ກິນນຳເດີ. ພີ່ນ້ອງເນາະ ໃຫ້ຈຸເພິ່ນ ໃຫ້ຈຸເພິ່ນຕົ້ມໝີ່ກ່ອນ ພີ່ນ້ອງເນາະ. ໂອ້ ເພິ່ນມີຂ່າວດີ ພີ່ນ້ອງເນາະ ແມ່ລັດເອົາເງິນໃຫ້ ພີ່ນ້ອງເນາະ ຄ່ານ້ຳເມືອກນ້ຳມັນ. ພີ່ນ້ອງເອີຍເນາະ ກະທາງແມ່ເພິ່ນກະຝາກເງິນມາເນາະ ກະໃຫ້ຄ່ານ້ຳເມືອກນ້ຳມັນບ່າວຕ້ານຳຢູ່ ພີ່ນ້ອງເອີຍເນາະ. ແລ້ວກະງານວັນເກີດບ່າວນິວແດ່ ພີ່ນ້ອງເນາະ. ເອົາ ກະຈັ່ງໃດກະຂອບມົກຂອບໃຈຫຼາຍໆເດີແມ່ເດີເນາະ. ຂໍໃຫ້ຄອບຄົວຂອງແມ່ຢູ່ດີມີແຮງເນາະ ລ່ຳລວຍເງິນທອງ ໄປມາທາງໃດກໍຂໍໃຫ້ຕະຫຼອດປອດໄພ ຂໍໃຫ້ຄຸນພະຄຸນເຈົ້າຄຸ້ມຄອງເນາະ. ສິ່ງໃດບໍ່ດີກໍຂໍໃຫ້ເອົາຫຼີກເອົາເວັ້ນເນາະ ຄອບຄົວຂອງແມ່ໄປເນາະ. ບໍ່ໃຫ້ມາໃກ້ມາທັດໄດ້ບາດນີ້ ຂໍໃຫ້ມີແຕ່ສິ່ງດີໆຫຼັ່ງໄຫຼເຂົ້າມາໃນຄອບຄົວຂອງແມ່ເດີເນາະ ແລ້ວກໍຕົວຂອງແມ່ເອງ ພີ່ນ້ອງເນາະ ແລ້ວກໍລວມເຖິງພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາເນາະ ພີ່ນ້ອງ. ຄືຖ້າລຸ້ນເບິ່ງເນາະ ພີ່ນ້ອງເນາະ ວ່າແມ່ເພິ່ນຊິໃຫ້ນ້ອງນິວເທົ່າໃດ. ດຽວມື້ແລງເນາະ ບ່າວຕ້າຊິສະເຫຼີຍ ພີ່ນ້ອງເອີຍ. ລໍລຸ້ນໃນຄລິບຕໍ່ໄປເດີ ພີ່ນ້ອງເດີ. ເອົາ ສະບາຍດີ ພີ່ນ້ອງ ບາຍບາຍ.